ສູງ ແລະ ສວຍງາມ. ຖ້າວ່າເຈົ້າບໍ່ເຮັດເນາະ ໄປຫາເງິນຫາຄຳນີ້ກໍອາດຊິສ້າງບໍ່ຂຶ້ນ ເຈັບອອດໆແອດໆເນາະ. ເພາະອີ່ຫຍັງ? ເພາະວ່າເຈົ້າເຮັດຜິດຮີດຜິດຄອງ ບໍ່ຖືກຄອງຖືກຕາມສາສະໜາ. ຄອງນ້ຳເນາະ ມັນຕ້ອງໄຫຼໄປຕາມຫ້ວຍຕາມຮ່ອງ ຕາມບໍ່ຕາມບຶງ. ຖ້າມັນຜິດຮີດຜິດຄອງ ຜິດຫ້ວຍຜິດບຶງແລ້ວ ເຫັນບໍ່ ປັດຈຸບັນນີ້ ຖ້ວມບ້ານຖ້ວມເມືອງ ໄປທົ່ວທີບທົ່ວແດນເນາະ. ນີ້ຄືຜິດຫ້ວຍຜິດຮ່ອງເດ້ນີ້ ມັນບໍ່ໄຫຼຕາມຫ້ວຍຕາມຮ່ອງ ມັນໄຫຼອອກນອກຫ້ວຍນອກຮ່ອງນອກບໍ່ ມັນກໍຈະທຳໃຫ້ຖ້ວມບ້ານຖ້ວມເມືອງ ເຫັນບໍ່? ອັນນີ້ຄືກັນເນາະ ເມື່ອເຈົ້າຜິດຮີດຜິດຄອງ ຜົນທີ່ໄດ້ຮັບກໍຄືເວົ້າຫັ້ນແຫຼະ ຫາເງິນຫາຄຳກໍບໍ່ຂຶ້ນບໍ່ເກີນ. ຜູ້ເຈັບຜູ້ເປັນນີ້ກໍເປັນຄົນໃນເຮືອນເຮົາຫັ້ນ ເປັນພໍ່ເປັນແມ່ເປັນນ້ອງ ເຈັບອອດໆແອດໆ ໄຂ້ໜາວ ແຕ່ມັນກະມີສ່ວນໄຂ້ ຫຼືວ່າເປັນໂລກປວດແຂ້ງປວດຂາ ເຈັບເປັນ ມັນກະມີປົກກະຕິເນາະພີ່ນ້ອງ ມີປົກກະຕິ ເພາະວ່າເກີດແກ່ເຈັບຕາຍ ມັນກະມີເປັນທຳມະດາ. ແຕ່ມັນຈະແຕກຕ່າງ ມັນຊິຈັບພິລຸດໄດ້ ເຮົາຊິສັງເກດໄດ້ເນາະ. ຈາກທີ່ເຄີຍຍັງບໍ່ໄດ້ລູກໄດ້ຜົວນີ້ ກໍຫາເງິນຫາຄຳ ເຖິງແມ້ວ່າບໍ່ມີເງິນມີຄຳ ກໍຢູ່ມີສຸກ. ກາບທັກທາຍສະບາຍດີ ແລະ ສະຫວັດດີ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຫຼືວ່າຝັ່ງລາວເນາະ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ກໍຢູ່ຫ້ອງຄືເກົ່າ ພີ່ນ້ອງເອີຍ. ມາຟັງສຽງຟ້າຮ້ອງນຳກັນເນາະ. ຕອນນີ້ມືດຟ້າມືດຝົນ ສຽງຟ້າຮ້ອງບຶ້ມໆຢູ່ໃນນີ້ ພີ່ນ້ອງເອີຍເນາະ. ຢູ່ໃນຫ້ອງກໍບໍ່ຄ່ອຍໄດ້ຍິນປານໃດ. ຕົກສອງມື້ແຫຼະ ໃຫ້ຝົນນີ້ກໍໄດ້ ພີ່ນ້ອງເອີຍເນາະ. ພາຍຸ ກໍຢ່າພາເບື່ອພາຊັງກັນແຫຼະ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງ ຕູ້ຄຳກໍອອກມານັ່ງຄຸຍນັ່ງລົມຄືເກົ່າເນາະ. ອອກມາແລກປ່ຽນຄວາມຄິດເຫັນກັນ ແລ້ວກໍອອກມາຄຸຍມາລົມເລື່ອງນ້ອງມະນາວ ພີ່ນ້ອງເອີຍເນາະ. FC ຫຼາຍຄົນກໍມີຄອມເມັນແດ່ ມີທັກມາຖາມນຳແດ່ເນາະ ມີໂທມາຄຸຍນຳແດ່ ພີ່ນ້ອງເອີຍ. ເພາະວ່າຕູ້ຄຳຢູ່ປະເທດໄທເນາະ ບໍ່ໄດ້ຢູ່ບ້ານ ກໍເລີຍບໍ່ໄດ້ໄປຫາໄປຖ່າຍ ພີ່ນ້ອງເອີຍເນາະ. ບໍ່ແມ່ນວ່າຕູ້ຄຳບໍ່ໄປໃດ໋ ພີ່ນ້ອງ ຄືຈັ່ງຊີ້ ພີ່ນ້ອງເອີຍເນາະ ເຮົາໄດ້ຕິດຕາມຄລິບທີ່ຕຸສິດເອົາລົງນະ ເພິ່ນໄດ້ເດີນທາງໄປຫາທາງເຈົ້າໂຄດໃຫຍ່ເນາະ ຫຼືວ່າລຸງນ້ອງມະນາວ ຊຶ່ງເປັນອ້າຍແມ່ຢູ່ທາງນາດົງເນາະ ກະຕິດບ້ານສົງ ຕິດບ້ານໜອງຕົບພຸ້ນແຫຼະ ໄກເຕີບພໍສົມຄວນ ແລ້ວກະຕົງຂ້າມກັນກັບນາດົງຂອງຕູ້ຄຳເນາະ ທີ່ຕຸສິດເພິ່ນໄດ້ຍ່າງໄປຫັ້ນນະ ເພິ່ນວ່າໄກແຮງ ເພິ່ນວ່າເນາະ. ຕຸສິດລາວບໍ່ເຄີຍຍ່າງໄກ ພີ່ນ້ອງເອີຍເນາະ. ຕູ້ຄຳນີ້ ຫ້ວຍ ບໍ່ເວົ້າແລ້ວເນາະ ຕູ້ຄຳນີ້ຄົນສູ້ຊີວິດຢູ່ແລ້ວ ສ່ຳນັ້ນບໍ່ຢ້ານ ພີ່ນ້ອງເອີຍເນາະ. ມີຫ້ວຍມີຮ່ອງແຮງບືນ ຕູ້ຄຳນະ ເນາະ ພີ່ນ້ອງ. ເອົາ ເຂົ້າປະເດັນກັນເລີຍ ສຳລັບເລື່ອງນ້ອງມະນາວ ຕຸສິດໄດ້ລົງຄລິບໄປຕອນນັ້ນ ເຮົາກໍຍັງບໍ່ໄດ້ເຫັນວ່າຕຸສິດອັບເດດລົງອີກເນາະ ບໍ່ຮູ້ວ່າເພິ່ນຊິເອົາແນວໃດ ເພິ່ນຊິໄຫວ້ຊິຂໍບໍ່ ຫຼືວ່າທາງຍາດຕິພີ່ນ້ອງ ທາງຜົວນ້ອງມະນາວນີ້ຈະຂຶ້ນມາບໍ່ເນາະ ກະຍັງບໍ່ຮູ້. ຕຸສິດກໍຍັງບໍ່ໄດ້ເອົາລົງຄລິບເນາະ ແລ້ວກະຄຸຍຕອນນັ້ນກໍຍັງບໍ່ໄດ້ຄຸຍຮູ້ເລື່ອງພໍປານໃດ ສັນຍານກໍບໍ່ມີ ຕາມທີ່ເຮົາເຫັນເພິ່ນຄຸຍຢູ່ນາລຸງຂອງນ້ອງມະນາວຫັ້ນລະ ພີ່ນ້ອງເອີຍເນາະ. ເປັນຈັ່ງໃດກໍຊ່າງເນາະ ພີ່ນ້ອງ ເຮົາກະຕ້ອງຕິດຕາມຕອນຕໍ່ໄປເນາະ ເປັນຈັ່ງໃດກະຊ່າງເພິ່ນ ເຮົາກໍບໍ່ຮູ້ນຳ ເພາະວ່າເລື່ອງທັງໝົດກະເປັນເພິ່ນມາ ຫຼືທາງຄອບຄົວນ້ອງມະນາວກໍ່ເອງເນາະ ພີ່ນ້ອງເນາະ. ແຕ່ວ່າທັງນີ້ທັງນັ້ນເພິ່ນກໍບໍ່ຍອມ ພີ່ນ້ອງ. ນ້ອງມະນາວນີ້ກະ ໂອ້ ເດັດຂາດ ພີ່ນ້ອງເອີຍເນາະ ຖ້າບໍ່ໄຫວ້ບໍ່ຂໍ ຂ້ອຍບໍ່ໃຫ້ນອນນຳເດ້ ວ່າຊັ້ນ. ເພິ່ນກະໄດ້ນອນນຳກັນເນາະ ກະຖືວ່າເຂົ້າເຮືອນຫໍນຳກັນໄດ້ລະ. ແຕ່ວ່າຍັງບໍ່ໄດ້ມີອີ່ຫຍັງກັນ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ຕາມຫຼັກໆແລ້ວ ຄື FC ຫຼາຍຄົນກໍວ່າມັນບໍ່ເໝາະສົມເນາະ ແລ້ວກໍບໍ່ເຫັນດີນຳປານໃດພີ່ນ້ອງ ບໍ່ເຫັນດີນຳ ເພາະວ່າທາງອ້າຍເກດມະນີເນີ້ຍ ຈຸດປະສົງຂອງເພິ່ນນີ້ຄືມາຫຼິ້ນ ມາຢ້ຽມມາຢາມເບິ່ງ ແລະ ມາກ່ຽວເຂົ້າຊ່ອຍອີ່ຫຍັງປະມານນີ້ບໍເນາະ ພີ່ນ້ອງເນາະ. ອ້າຍເພິ່ນເຖິງປະຕິເສດວ່າ ທາງນີ້ກໍຍອມຄືກັນ ເພາະວ່າຊ່ວງນີ້ກະທາງນັ້ນກະຍາກວຽກ ທາງນີ້ກະຍາກວຽກຊ່ວງກ່ຽວເຂົ້າ ຂໍເລື່ອນຜັດໄປເປັນສົງການໄດ້ບໍ່ເນາະ ພີ່ນ້ອງ. ອັນນີ້ຕູ້ຄຳຈະເວົ້າໃນຫຼັກການຕາມຮີດຄອງປະເພນີເນາະ ຕາມຮີດຄອງປະເພນີທີ່ວ່າຕູ້ຄຳມີປະສົບການເນາະ ແລະກະເຄີຍຢູ່ໃນເຫດການນີ້ ຢ່າງເຊັ່ນນ້ອງຕູ້ຄຳ ຫວ່າງໜຶ່ງນີ້ຕູ້ຄຳກະໄດ້ໃຫ້ມາໄຫວ້ມາຂໍ ກະເປັນແບບນີ້ແຫຼະພີ່ນ້ອງເອີຍເນາະ ເປັນແບບນີ້ແຫຼະ. ແຕ່ວ່າທາງນ້ອງຕູ້ຄຳບັດເປັນຜົວກັນ ເປັນເມຍກັນແລ້ວ ແຕ່ງກັນຮຽບຮ້ອຍ ແຕ່ວ່າເລີກລາຢ່າກັນໄປ ແລ້ວກະໄດ້ ສີກທະບຽນໃບສົມລົດ ແລ້ວກະກັບມາເອົາກັນ ຊຶ່ງກັບມາເອົາກັນມັນກະບໍ່ມີໃບທະບຽນສົມລົດແລ້ວເນາະ ຕູ້ຄຳເລີຍບໍ່ເອົາເນາະ ຕູ້ຄຳເລີຍໃຫ້ມາໄຫວ້ມາຂໍໃໝ່ ຕາມຮີດຄອງປະເພນີ ແລະ ມີລາຍລັກອັກສອນເຊັນກັນຄັກແນ່ເນາະ. ເປັນຫຍັງຄືເຮັດແນວນັ້ນ? ເພື່ອເຮົາມີລາຍລັກອັກສອນເປັນຫຼັກຖານພະຍານ ຖ້າຝ່າຍໃດຝ່າຍໜຶ່ງທຳຜິດ ນອກລູ່ນອກທາງ ກະສາມາດຟ້ອງໄດ້ເວົ້າໄດ້ ເພາະວ່າເຮົາມີໃບສັນຍາ ໃບອີ່ຫຍັງ ໃບທະບຽນສົມລົດຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຄືນ້ອງຂອງຕູ້ຄຳ ແຕ່ຄືທາງອ້າຍເກດມະນີລາວເວົ້າເນີ້ຍ ຕູ້ຄຳຈະຍົກຕົວຢ່າງເນາະ ບໍ່ແມ່ນວ່າຕົວຢ່າງແຫຼະ ເລື່ອງຈິງເລີຍ ຕາມຮີດຄອງປະເພນີເລີຍເນາະ. ອ້າຍເກດມະນີນະ ເລື່ອນນະ ຄືຍັງເລື່ອນແບບນີ້ບໍ່ໄດ້ ເພາະວ່າຍັງບໍ່ໄດ້ໄຫວ້ໄດ້ຂໍເນາະ ຍັງບໍ່ໄດ້ໄຫວ້ໄດ້ຂໍ ລາວກໍໄປຂໍເລື່ອນກັບທາງລຸງນ້ອງມະນາວ ຂໍຍອມລາວວ່າເນາະ. ຕາມຫຼັກຖືກຕ້ອງຮີດຄອງປະເພນີອີ່ຫຼີນະ ເຂີຍນີ້ຄືມີໜ້າທີ່ຫາເງິນສິນສອດມາແຕ່ງມາຂໍຈັດງານ. ເລື່ອງຕໍ່ຂະດອງໄຫວ້ຂະດອງນີ້ເປັນລ່າມ ເຂົາຈະເອີ້ນລ່າມເນາະ ຫຼືວ່າເປັນຜູ້ແທນ ເປັນຜູ້ແທນຂອງຕູ້ຄຳນີ້ໄປໄຫວ້ໄປຂໍ. ຖ້າເພິ່ນເວົ້າວ່າ 30 ລ້ານ ຍື່ນໄຫວ້ຂໍໄວ້ກ່ອນ 15 ລ້ານ ເພິ່ນກໍເຊັນລົງໄປຫັ້ນປຸບ ມີທອງຈັກບາດກໍເຊັນລົງໄປ 1 ບາດ 2 ບາດກໍວ່າໄປເນາະ. ເຄີຍສູ່ມີງົວມີຄວາຍຈັກໂຕ ໄວ້ເພື່ອເຮັດງານແຕ່ງເນາະ ສອງໂຕ ເພິ່ນກໍເຊັນໄວ້ຫັ້ນປຸບ ແລະ ບັດນີ້ເພິ່ນເຊັນຈັ່ງຊີ້ເດ້ພີ່ນ້ອງເນາະ. ຫຼັງຈາກທີ່ໄຫວ້ຂໍຮຽບຮ້ອຍ ຖືກຕ້ອງແລ້ວ ເພິ່ນກໍຈະນັດມື້ນັດວັນມາແຕ່ງເນາະ ກໍຄືມາຈັດງານແຕ່ງຫັ້ນແຫຼະ. ແຕ່ຖ້າວ່າເພິ່ນໄຫວ້ເພິ່ນຂໍແລ້ວ ທາງຜູ້ໃຫຍ່ທາງນ້ອງມະນາວເນີ້ຍ ໃຫ້ທາງອ້າຍເກດເນີ້ຍແຕ່ງເລີຍເນາະ ຈັດງານແຕ່ງເລີຍ. ແຕ່ຖ້າວ່າອ້າຍເກດວ່າ ໂອ້ ກະຂໍຜ່ອນຜັນ ຂໍຜັດໄປອີກສັກປີໜ້າ ຫຼື ສົງການໄດ້ບໍ່ ເຈົ້າໂຄດວົງຕາ ເພາະວ່າເງິນຄຳກໍຍັງບໍ່ພ້ອມ ແລ້ວມາຂໍໄຫວ້ຕາມຮີດຄອງນີ້ໄວ້ກ່ອນ ຂໍເລື່ອນໄປ ຈັ່ງຊີ້ນະໄດ້ ເພິ່ນກໍຊິເຊັນໄວ້ປຸບ ເຊັນໄວ້ປີໜຶ່ງເນາະ ວັນທີນັ້ນທີນີ້ ເດືອນນັ້ນເດືອນນີ້ ເພິ່ນກໍເຊັນໄວ້ໃນໃບນັ້ນແຫຼະ. ພໍເຊັນໄວ້ປຸບ ຮອດເດືອນທີ່ນັດກັນ ເພິ່ນກໍຈະວ່າອີກທີໜຶ່ງ ພ້ອມລະບໍ່ ເປັນຈັ່ງໃດ ເຮົາກໍເລື່ອນໄປ ຖ້າຍັງບໍ່ພ້ອມກໍເລື່ອນໄປ ເພາະວ່າມັນຖືກຕ້ອງແລ້ວ ກໍຖືວ່າໄຫວ້ຂໍລ້ຽງຜີ ຫຼືວ່າອີ່ຫຍັງເຂົາເອີ້ນ ໃນເຮືອນໃນຊານເນາະ ແຫ່ໄພ້ແຫ່ເຂີຍນັ້ນແຫຼະ. ເປັນຫຍັງຄືເອົາໄພ້ຂຶ້ນມາເຮືອນ ມາຢຽບເຮືອນ ອຸ້ມເຊື່ອ ເພາະວ່າຄືເອົາໄພ້ຂຶ້ນເຮືອນ ໄພ້ເນີ້ຍເປັນສະມາຊິກ ຫຼືວ່າເປັນລູກຄົນທີສອງທີສາມກໍວ່າໄປ ຂອງຄອບຄົວຂອງຕູ້ຄຳແລ້ວ ອີ່ຫຍັງປະມານນີ້ເນາະ ກໍເປັນຄອບຄົວດຽວກັນແລ້ວ. ອັນນີ້ຄືຕາມຫຼັກເນີ້ຍ ເຮືອນຊານເນີ້ຍເນາະ ມີເຈົ້າ ມີທີ່ ມີທາງ ເຫັນບໍ່? ເຮັດບຸນບ້ານ ເຮັດບຸນເຮືອນ ເຫັນບໍ່? ຄົນແປກໜ້າຂຶ້ນມາເນາະ ບາງເທື່ອຜີປູ່ຜີຍ່າໃນທາງທີ່ເຮົາບໍ່ເຫັນ ບໍ່ເຊື່ອກໍຢ່າລົບຫຼູ່ເນາະ ແຕ່ມັນມີ ຫຼືບໍ່ມີເຮົາກໍບໍ່ຮູ້ ແຕ່ຢ່າລົບຫຼູ່ ເພາະວ່າເພິ່ນພາເຮັດພາທຳມາຕັ້ງແຕ່ພໍ່ແຕ່ແມ່ ແຕ່ປູ່ ແຕ່ປູ່ ແຕ່ປູ່ຂອງປູ່ຂອງຍ່າອີກເນາະ ພີ່ນ້ອງເອີຍ. ນັ້ນແຫຼະ ອັນນີ້ເວົ້າເຖິງວ່າຮີດຄອງ ພີ່ນ້ອງເອີຍ. ຖ້າວ່າເພິ່ນເຊັນຮຽບຮ້ອຍແລ້ວ ເອົາ ປີໜ້າມາແຕ່ງມາຂໍກໍເອົາ ກໍພາກັນໄປຫາເງິນຫາຄຳມາຈັດງານແຕ່ງໃຫ້ຮຽບຮ້ອຍເນາະ. ຖ້າບໍ່ຢາກແຕ່ງກໍເອົາເງິນ ແມ່ເອີຍ ເພິ່ນກໍບໍ່ແຕ່ງກໍຢ່າດອກ ມັນຊິສິ້ນເປືອງ ເອົາເຮັດຂວັນນ້ອຍ ເຮັດພາຂວັນນ້ອຍ ຜູກແຂນເລັກໆນ້ອຍໆ ກໍພໍກໍໄດ້ຄືກັນ. ມັນຢູ່ທີ່ຈຸດປະສົງຂອງເຈົ້າບ່າວເຈົ້າສາວ ແລະ ຄອບຄົວຈະຈັດງານແຕ່ງ ອັນນັ້ນກໍເປັນອີກເລື່ອງໜຶ່ງ ພີ່ນ້ອງເອີຍເນາະ. ນີ້ຕູ້ຄຳເວົ້າຕາມທີ່ຮີດຄອງປະເພນີມັນຈະແບບນີ້. ແຕ່ໄປຂໍລູກຂໍເມຍ ເຄີຍໄປຂໍນີ້ກໍບໍ່ໄດ້ອີກເນາະ ມັນຕ້ອງມີຍາດຕິພີ່ນ້ອງໄປນຳຈັກຄົນໜຶ່ງ ພີ່ນ້ອງເອີຍເນາະ. ໄປຜູ້ດຽວແລ້ວມັນຈັ່ງໃດລະພີ່ນ້ອງ ກໍຄືແບບລຸງຂອງນ້ອງມະນາວເວົ້າຫັ້ນແຫຼະເນາະ. ແຕ່ທັງນີ້ທັງນັ້ນນະ ຕາມທີ່ຕູ້ຄຳສັງເກດເບິ່ງເນາະ ສັງເກດເບິ່ງ ແລະ ພິຈາລະນາເບິ່ງທາງອ້າຍເກດເນາະ ແລະກະທາງ FC ກໍໄດ້ໂທມາຄຸຍ ຫຼືວ່າເອົາຄວາມຄິດເຫັນກັນເນາະ. ທາງອ້າຍເກດນີ້ຍັງບໍ່ພ້ອມ ທາງອ້າຍເກດຍັງບໍ່ພ້ອມແນ່ນອນເນາະ ຕາມທີ່ຕູ້ຄຳເບິ່ງ ທາງອ້າຍເກດນີ້ບໍ່ພ້ອມ. ທາງຍາດຕິພີ່ນ້ອງຂອງອ້າຍເກດເນີ້ຍ ແຄ່ມື້ດຽວສອງມື້ເນີ້ຍ ເພິ່ນເສຍສະຫຼະເສຍເວລາມາໄດ້. ແຕ່ເລື່ອງການເດີນທາງ ຄ່າໃຊ້ຈ່າຍມາໄຫວ້ມາຂໍເມຍໃຫ້ເນີ້ຍ ຕ້ອງເປັນເຈົ້າບ່າວ ຫຼືວ່າເປັນຜົວນ້ອງມະນາວອອກໃຫ້ທາງຍາດພີ່ນ້ອງ. ແຕ່ຖ້າວ່າຍາດພີ່ນ້ອງມີ ກະຊ່ອຍອ້າຍຊ່ອຍນ້ອງກະໄດ້ຄືກັນ. ອັນນີ້ກະຢູ່ທີ່ສ່ວນບຸກຄົນຜູ້ນັ້ນທີ່ຈະຊ່ອຍຫຼືບໍ່ຊ່ອຍເນາະ ກະແລ້ວແຕ່ສິດເພິ່ນ ເພາະວ່າມັນເປັນເລື່ອງຂອງນ້ອງເດ້ ບໍ່ແມ່ນເລື່ອງຂອງເຮົາ ເປັນເລື່ອງຂອງນ້ອງຂອງອ້າຍ. ຖ້າຢາກຊ່ອຍນ້ອງຊ່ອຍອ້າຍກະວ່າໄປອີກກໍລະນີໜຶ່ງເນາະ. ແຕ່ແຄ່ມື້ສອງມື້ເນີ້ຍ ຈາກປາກເຊເນາະ ຈຳປາສັກຂຶ້ນມາເຊໂນ ຫຼືຂຶ້ນມາສະຫວັນເນີ້ຍ ມັນກະບໍ່ດົນເນາະ. ຄ່າລົດ 200,000 ປະມານ 200,000 220,000 ເນາະ 220,000 ກີບ. ເພາະວ່າຕອນທີ່ຕູ້ຄຳກັບໄປນັ້ນ ຕູ້ຄຳລົງໄປໃຕ້ສຸດເລີຍ ປາກຊ່ອງແດນໜາວເນາະ ເລີຍປາກເຊລົງໄປອີກ. ຕູ້ຄຳນັ່ງລົດຈາກຫຼັກ 8 ເນາະ ນັ່ງຈາກຫຼັກ 8 ຢູ່ປາກເຊຫັ້ນແຫຼະ ຈາກຫຼັກ 8 ນັ່ງຂຶ້ນມາຄິວລົດຫຼັກ 35 ຕູ້ຄຳບອກວ່າຈະມາລົງຫຼັກ 35 ເພິ່ນເວົ້າ 200,000 ກວ່າເນາະ. ກະມັນມີຫຼາຍລົດ ລົດຫຼາຍແຫຼະ ມັນກະແຍ່ງລູກຄ້າກັນ ກະເລີຍເກລາຄາກັນເນາະ. ບາງຄົນກະເກ ມີແຕ່ເກລົງເດ້ ເອົາ ຂ້ອຍໃຫ້ເຈົ້າເທົ່ານີ້ ເອົາ ສອງຄົນ ຂ້ອຍລົດໃຫ້. ຕອນຕູ້ຄຳມາກັບຕູ້ສີລ້ານຫາ 140,000 ກີບເນາະ 140,000 ນີ້ຄືເພິ່ນລົດໃຫ້ ໃນຊ່ວງນັ້ນຄືມີໂຊເຟີລົດເນີ້ຍ ແຍ່ງລູກຄ້າກັນ ແຍ່ງຜູ້ໂດຍສານ ກະເລີຍທຳໃຫ້ລາຄາລົດເນາະ. ນີ້ຄືລາຄາທັງໄປທັງມາກະເທົ່າໃດພີ່ນ້ອງ 200,000 280,000 ບໍ ປະມານນັ້ນເນາະ. ແຕ່ມັນກະຕ້ອງຫຼາຍກວ່າຫັ້ນຢູ່ແລ້ວ ເພາະວ່າການຢູ່ການກິນເດ້ ກອງທັບຕ້ອງເດີນດ້ວຍທ້ອງໄດ໋ພີ່ນ້ອງ. ເຮັດວຽກເຮັດງານຕ້ອງເດີນດ້ວຍທ້ອງ ດ້ວຍກຳລັງ ດ້ວຍເຫື່ອດ້ວຍແຮງເນາະ. ເຮົາກໍຕ້ອງບຳລຸງ ຕ້ອງລ້ຽງທ້ອງລ້ຽງເຂົ້າໄວ້ກ່ອນເນາະພີ່ນ້ອງ. ນີ້ຄືຖືກຕ້ອງຕາມປະເພນີແນ່ນອນເນາະ. ແຕ່ຖ້າວ່າທັງນີ້ທັງນັ້ນເນີ້ຍ FC ເນີ້ຍ ທີ່ປະເດັນຕອນນີ້ FC ກະທີ່ບໍ່ເຫັນນຳເນີ້ຍ ຕອນແລກຄືວ່າໃຫ້ນ້ອງເຕີອອກມານອນນຳ ອອກມານອນເປັນເພື່ອນເນາະ ອອກມານອນດ້ວຍກັບສາມີນ້ອງມະນາວຢູ່ຂ້າງນອກ ນອກບ້ານເນາະ. ເພາະວ່າບ້ານນ້ອງມະນາວຈະເປັນແບບຍັງເຮືອນໂບລານຢູ່ເນາະ ເພິ່ນຊິເອົາກັ້ນແຄ່ຕົງກາງ ຂ້າງໃນແມ່ກັບນ້ອງມະນາວນອນ. ແຕ່ທັງນີ້ທັງນັ້ນ ຕຸສິດໄປຖ່າຍຕາມທີ່ເຮົາເຫັນນີ້ ຄືນ້ອງມະນາວອອກມານອນນອກ ບໍ່ແມ່ນນ້ອງເຕີ ອອກມານອນກັບຜົວເພິ່ນຫັ້ນແຫຼະເນາະ. ແຕ່ວ່າປະເດັນກໍຄືທີ່ເວົ້າເນີ້ຍ ວ່າບໍ່ໄດ້ອີ່ຫຍັງດອກ ແຄ່ວ່າມັນບໍ່ຖືກຮີດຖືກຄອງຊື່ໆເນາະ. ໃນເມື່ອເຈົ້າໄດ້ເຂົ້າເຮືອນຫໍ ເຈົ້າໄດ້ສູ່ໄດ້ນອນແລ້ວ ເຈົ້າຕ້ອງມາໄຫວ້ມາຂໍ ເຮັດໃຫ້ຖືກຜີບ້ານຜີເຮືອນມີເນາະ. ແຕ່ຖ້າວ່າຢູ່ກັນໄປແບບບໍ່ແຕ່ງ ບໍ່ໄຫວ້ບໍ່ຂໍ ແຕ່ວ່າເມື່ອຮອດເຮືອນຮອດຊານແລ້ວ ມັນຈະເປັນແບບນີ້ພີ່ນ້ອງ ຊີວິດເຈົ້າເນີ້ຍ ຈະບໍ່ຈະເລີນຮຸ່ງເຮືອງ ຫາເງິນຫາຄຳກໍໄດ້ ແຕ່ບໍ່ໄດ້ເກັບພໍໄດ້ໃຊ້ໄດ້ໝູນ ແລ້ວກໍແພ້ເຮືອນແພ້ຊານ ຕາມຜູ້ໃຫຍ່ເພິ່ນເຊື່ອ ແລະ ຖືກັນມາ ແຕ່ປູ່ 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 ແຕ່ຍ່າ ແຕ່ຍ່າ ແຕ່ທວດມາ ຈົນເຖິງປັດຈຸບັນ ລູກຫຼານ ຈົນເຖິງຕູ້ຄຳອີກເນາະ ກໍໄດ້ເຮັດຕາມຮີດຄອງນັ້ນ ແລະ ມັນກະເປັນໄປຕາມທີ່ຈຸດປະສົງ ແລະ ສວຍງາມ. ຖ້າວ່າເຈົ້າບໍ່ເຮັດເນາະ ໄປຫາເງິນຫາຄຳນີ້ກະຊິສ້າງບໍ່ຂຶ້ນ ເຈັບອອດໆແອດໆເນາະ. ເພາະອີ່ຫຍັງ? ເພາະວ່າເຈົ້າເຮັດຜິດຮີດຜິດຄອງ ບໍ່ຖືກຄອງຖືກຕາມສາສະໜາ. ຄອງນ້ຳເນາະ ມັນຕ້ອງໄຫຼໄປຕາມຫ້ວຍຕາມຮ່ອງ ຕາມບໍ່ຕາມບຶງ. ຖ້າມັນຜິດຮີດຜິດຄອງ ຜິດຫ້ວຍຜິດບຶງແລ້ວ ເຫັນບໍ່ ປັດຈຸບັນນີ້ ຖ້ວມບ້ານຖ້ວມເມືອງ ໄປທົ່ວທີບທົ່ວແດນເນາະ. ນີ້ຄືຜິດຫ້ວຍຜິດຮ່ອງເດ້ນີ້ ມັນບໍ່ໄຫຼຕາມຫ້ວຍຕາມຮ່ອງ ມັນໄຫຼອອກນອກຫ້ວຍນອກຮ່ອງນອກບໍ່ ມັນກໍຈະທຳໃຫ້ຖ້ວມບ້ານຖ້ວມເມືອງ ເຫັນບໍ່? ອັນນີ້ຄືກັນເນາະ ເມື່ອເຈົ້າຜິດຮີດຜິດຄອງ ຜົນທີ່ໄດ້ຮັບກໍຄືເວົ້າຫັ້ນແຫຼະ ຫາເງິນຫາຄຳກໍບໍ່ຂຶ້ນບໍ່ເກີນ. ຜູ້ເຈັບຜູ້ເປັນນີ້ກໍເປັນຄົນໃນເຮືອນເຮົາຫັ້ນ ເປັນພໍ່ເປັນແມ່ເປັນນ້ອງ ເຈັບອອດໆແອດໆ ໄຂ້ໜາວ ແຕ່ມັນກະມີສ່ວນໄຂ້ ຫຼືວ່າເປັນໂລກປວດແຂ້ງປວດຂາ ເຈັບເປັນ ມັນກະມີປົກກະຕິເນາະພີ່ນ້ອງ ມີປົກກະຕິ ເພາະວ່າເກີດແກ່ເຈັບຕາຍ ມັນກະມີເປັນທຳມະດາ. ແຕ່ມັນຈະແຕກຕ່າງ ມັນຊິຈັບພິລຸດໄດ້ ເຮົາຊິສັງເກດໄດ້ເນາະ. ຈາກທີ່ເຄີຍຍັງບໍ່ໄດ້ລູກໄດ້ຜົວນີ້ ກໍຫາເງິນຫາຄຳ ເຖິງແມ້ວ່າບໍ່ມີເງິນມີຄຳກໍຢູ່ມີສຸກ ໄຂ້ເຈັບເປັນກໍເປັນຢູ່ ແຕ່ບໍ່ເປັນດຸເປັນບ່ອຍເນາະພີ່ນ້ອງ. ນີ້ແຫຼະຄືຜິດຮີດຜິດຄອງ ຈະທຳໃຫ້ແພ້ເຮືອນແພ້ຊານ ແພ້ພໍ່ແພ້ແມ່ເຮົາ. ໃນເຮືອນໃນຊານມີຜີເຮືອນຜີບ້ານຜີເຮືອນ ເຈົ້າທີ່ເຈົ້າທາງ ສິ່ງສັກສິດ ຫຼືວ່າສິ່ງທີ່ເຮົາໄວ້ຍຶດໜຽວຈິດໃຈເນາະ. ຖ້າເຮັດຜິດມັນກະຄືເວົ້າຫັ້ນແຫຼະພີ່ນ້ອງເອີຍ. ນີ້ຄືຕູ້ຄຳເວົ້າຕາມຮີດຄອງປະເພນີພີ່ນ້ອງເອີຍເນາະ. ແຕ່ຫຼັກໆເລີຍນີ້ຄືທາງອ້າຍເກດມະນີເພິ່ນນີ້ ຕູ້ຄຳວ່າຍັງບໍ່ພ້ອມເນາະ ແຕ່ວ່າເຮົາກະລໍຕິດຕາມຄລິບ ຕິດຕາມຄລິບ ຕິດຕາມຂັ້ນຕອນຕໍ່ໄປ. ຕອນນີ້ກໍເຫັນຫຼາຍໆຊ່ອງເຂົາໄປຖ່າຍແລ້ວພີ່ນ້ອງເອີຍເນາະ ຢູທູບຫຼາຍໆຊ່ອງເຂົາໄປຖ່າຍແລ້ວ ເຂົາໄປອັບເດດແລ້ວ ເຂົາໄປສະແດງຄວາມດີໃຈນຳເນາະ. ທາງຄອບຄົວນ້ອງມະນາວກະທຸກຍາກລຳບາກ ຂາດເສົາຫຼັກເສົາເຮືອນ ກະເປັນທຳມະດາ ຕື່ນເຕັ້ນແດ່ຈັກໜ້ອຍໜຶ່ງ. ອີກຢ່າງນ້ອງເພິ່ນກໍມີໂລກປະຈຳຕົວ ກໍບໍ່ຄິດບໍ່ຝັນວ່າຈະມີຄົນຮັກ ແລະ ຢາກຈະພາສ້າງພາສາ ເພິ່ນກໍຕື່ນເຕັ້ນເປັນທຳມະດາເນາະ. ອັນນີ້ຕູ້ຄຳເຂົ້າໃຈ ແຕ່ວ່າມັນຢາກຜິດໜ້ອຍໜຶ່ງ ຢາກຜິດຮີດຜິດຄອງໜ້ອຍໜຶ່ງ ຢາກແບບວ່າບໍ່ຄຸຍກັນສາກ່ອນເນາະ ບໍ່ຄຸຍກັນສາກ່ອນວ່າ ມານີ້ ມາໄຫວ້ມາຂໍເລີຍບໍ່ ຫຼືມາເບິ່ງບ້ານເມືອງ ເຫດການບ້ານເມືອງ ຕາມທີ່ຢູທູບໄດ້ຖ່າຍລົງນະ ມັນເປັນຄືໃນຊ່ອງຢູທູບບໍ່ ຈຶ່ງມາເບິ່ງ ແລ້ວກະມາກ່ຽວເຂົ້າຊ່ອຍນຳເລີຍ. ລາງານມາແຄ່ 2 ອາທິດເນາະ ລູກກະມາຊ່ອຍໄດ້ສ່ຳນີ້ ດຽວລູກລົງໄປຫາເງິນຫາຄຳ ກັບຄືນມາມື້ນີ້ຈະມາໄຫວ້ມາຂໍ ຕອນນີ້ກໍຍັງບໍ່ພ້ອມ ລາພັກຮ້ອນແຄ່ນີ້ເອງ ກໍວ່າກັນໄປ. ຕ້ອງຄຸຍກັບແມ່ນ້ອງມະນາວແນວນີ້ເນາະ ຫຼືວ່າຄຸຍກັບທາງເຈົ້າໂຄດວົງຕາ ຍາດຕິພີ່ນ້ອງນ້ອງມະນາວຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຖ້າມາແບບນີ້ນີ້ ຖ້າບໍ່ໄປຖາມບໍ່ຄຸຍເລີຍນີ້ ແຮ່ງຊິຜິດຢ່າງໃຫຍ່ເລີຍ ພີ່ນ້ອງເອີຍເນາະ. ແມ່ນຢູ່ ຄົນເຮົາປາກເວົ້າກັນນີ້ ແຕ່ສິ່ງທີ່ເຮົາແນມບໍ່ເຫັນເດ້ພີ່ນ້ອງ ແມ່ນບໍ່? ມັນກໍໄປຕາມຄຳເວົ້າຄຳຈາຂອງເຮົາຄືກັນ ສິ່ງທີ່ເຮົາແນມບໍ່ເຫັນເນາະ. ຢ່າງເຊັ່ນ ຍົກຕົວຢ່າງ ຕູ້ຄຳຈະບອກໃຫ້ຟັງ ອັນນີ້ຢ່າດຣາມາກັນ ແລະ ເຊື່ອບໍ່ເຊື່ອກໍຢ່າລົບຫຼູ່ ຟັງໄວ້ ເກັບໄປພິຈາລະນາເບິ່ງເນາະ. ເຈົ້າທີ່ເຈົ້າທາງນີ້ ຕູ້ຄຳວ່າມີອີ່ຫຼີ. ສະໄໝຕັ້ງແຕ່ຕູ້ຄຳ 17 18 ປີເນາະ ຕູ້ຄຳກະໄດ້ມາທຳງານຢູ່ປະເທດໄທນີ້ແຫຼະ ຄືໄປທົ່ວນະ ຈັງຫວັດພັງງາ ພູເກັດ ຕູ້ຄຳໄປໝົດແລ້ວເນາະ. ໄປໃນທີ່ນັ້ນ ທີ່ຈິງຕູ້ຄຳກະຈະບອກເຈົ້າທີ່ເຈົ້າທາງຫັ້ນແຫຼະເນາະ ແຕ່ໄປໄດ້ປະມານຄືນໜຶ່ງ ແລະ ນັ່ງກິນເຂົ້າກິນນ້ຳກັນເນາະ ມີໝູ່ຜູ້ໜຶ່ງ ຜູ້ໃຫຍ່ຄົນໜຶ່ງ ເພື່ອນຮ່ວມງານຢູ່ໃນຫັ້ນແຫຼະເນາະ ຢູ່ທີ່ໝ່ອງຕູ້ຄຳໄປ ຄືຢູ່ໝ່ອງນີ້ ເປັນຄົນເວົ້າ ເປັນຄົນເອີ່ຍວ່າ ເອີຍ ເອີຍ ມາໃໝ່ເອີຍ ເດັກໃໝ່ນະ ເຈົ້າທີ່ເຈົ້າທາງເພິ່ນຖາມໃດ໋ ເຈົ້າທີ່ເຈົ້າທາງເພິ່ນແຮງໃດ໋ ຕ້ອງເສຍເບຍນະເວີຍ. ອັນນີ້ຄືຄຳເວົ້າຂອງໝູ່ເພື່ອນທີ່ວ່າມາໃໝ່ເລີຍ ຕ້ອງຮັບລຸ້ນພີ່ລຸ້ນນ້ອງກໍວ່າໄປ ລ້ຽງເຫຼົ້າລ້ຽງເບຍກັນເນາະ. ແຕ່ວ່າຄຳເວົ້າຂອງເພິ່ນນະ ມັນເວົ້າບໍ່ຖືກ ມັນເວົ້າໄປໃນທາງທີ່ບໍ່ແມ່ນ. ລາງເທື່ອສິ່ງທີ່ເຮົາບໍ່ເຫັນນີ້ ເພິ່ນຢືນເບິ່ງ ເພິ່ນເບິ່ງຢູ່ເນາະ. ຄົນລອບຂ້າງເຮົາ ຈິດວິນຍານນີ້ມັນມີຢູ່ແລ້ວ. ມັນເລີຍທຳໃຫ້ເກີດຂຶ້ນຈິງ ເກີດຂຶ້ນຈິງ. ເຈົ້າທີ່ເພິ່ນຖາມ ກັບໝູ່ຫັ້ນແຫຼະ ຖາມໝູ່ຫັ້ນແຫຼະເວົ້າເນາະ. ຖ້າໝູ່ບໍ່ເວົ້າເລີຍກໍບໍ່ເປັນຫຍັງພີ່ນ້ອງ ມັນກໍຢູ່ຈາກຄຳເວົ້າຄຳຈາຂອງເຮົາຄືກັນເນາະ. ຕູ້ຄຳບໍ່ເວົ້າດອກວ່າມັນເປັນແນວໃດເນາະ ເພາະວ່າດຽວມັນຊິຍາວພີ່ນ້ອງເອີຍເນາະ. ແຄ່ວ່າມັນມີອີ່ຫຼີເນາະ ມາຊູນຕູ້ຄຳເລີຍ ຊຶ່ງຕູ້ຄຳບໍ່ຮູ້ຫຍັງເລີຍ ບໍ່ຮູ້ໂຕເລີຍ ແຕ່ວ່າໝູ່ອະ ເປັນ 10 ເປັນ 20 ຄົນນະ ຄົນໃນໂຮງງານ ໃນທີ່ເຮັດງານນັ້ນນະ ມາຊ່ອຍຕູ້ຄຳນະ ມາຈັບຕູ້ຄຳໄວ້ເນຍ ຈັບບໍ່ຢູ່ພີ່ນ້ອງເອີຍເນາະ ຈັບບໍ່ຢູ່. ນັ່ງແບບລືສີແບບນັ້ນນະ ມີສານພະພູມ ມັນຊິມີແບບຮູບປັ້ນຫຍັງເນາະ. ອັນນີ້ຄືເພື່ອນຖ່າຍຄລິບໄວ້ ແລ້ວກະຖ່າຍວິດີໂອໄວ້ນະ ນັ່ງເວົ້າ ຄືແບບຄຽດຮ້າຍນະ ຜ່ານໜ້າຜ່ານຕາຫຍັງປະມານນີ້. ເອົາເນາະ ອັນນີ້ສຳລັບເລື່ອງທີ່ວ່າສິ່ງທີ່ບໍ່ເຫັນທີ່ຕູ້ຄຳໄດ້ຜ່ານ ຫຼື ໄດ້ເຈີປະສົບການນີ້ມາເນາະ. ເອົາ ພີ່ນ້ອງ ສິ່ງທີ່ຕູ້ຄຳເວົ້າມາເນາະ ຖ້າວ່າມັນຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ຕູ້ຄຳກໍເວົ້າໄປຕາມຂໍ້ມູນທີ່ເຮົາໄດ້ເບິ່ງໄດ້ຊົມ ແລະ ກໍເວົ້າໄປຕາມທີ່ຕູ້ສິດອັບເດດລົງຕາມເນື້ອຜ້າຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍຕາມ FC ເພິ່ນໄດ້ຄອມເມັນມາ ທັກຄຸຍມາຖາມກັນແດ່ເນາະ. ຖ້າວ່າຜິດພາດກໍກາບຂໍໂທດຂໍອະໄພນຳ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳແດ່ເດີ ເພື່ອເປັນກຳລັງໃຈໃຫ້ຕູ້ຄຳເຮັດຄລິບຕໍ່ໆໄປ ພີ່ນ້ອງເອີຍເນາະ. ຕູ້ຄຳຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ. ຝົນກໍຊິຕົກແລ້ວພີ່ນ້ອງ ໄດ້ຍິນບໍ່? ຫຶມໆໆໆ.